ສະບາຍດີເນາະ ມື້ນີ້ຊິມາຣີວິວເຄື່ອງເຂົ້າມາໃໝ່ເນາະ ມີແຕ່ສັ່ງມາໄດ້ສາມກະບອກນີ້ເນາະ ລຸ້ນຄອນໂດເນາະ ລຸ້ນນີ້ຈະເປັນຂອງອິນໂດເນເຊຍ ລຸ້ນນີ້ນະ ອິນໂດເນເຊຍ ລຸ້ນອອກມາໃໝ່ລ່າສຸດນີ້ເນາະ ລາວນີ້ຈະໃຊ້ເປັນລາວ V14 ເນາະ 12 ກຽວນີ້ນະ ລາວລຸ້ນນີ້ດີເນາະ ນີ້ນະ ດີຫຼາຍ ດີກວ່າລຸ້ນເກົ່າເລີຍເນາະ ລຸ້ນເກົ່ານີ້ຈະເປັນ 16 ມິນເນາະ ອັນນີ້ຈະເປັນ 14 ມິນ ເບົາສັກກັບລາວທ້ອງອັນນີ້ເນາະ ຕົວນີ້ລາວຍາວ 50 ຕົວນີ້ນະ ຕົວນີ້ນີ້ຍາວ 38 ນະ ຊັງຕີນະ ນີ້ ລຸ້ນດຽວກັນເລີຍເນາະ ອັນນີ້ນະ ໂລໂກ້ເນາະ ລຸ້ນນີ້ດີກວ່າ TK ເນາະ ລາຄາມັນຈະສູງກວ່າ ນີ້ນະ ມີສູບເນາະ ມີສູບຂາຍເນາະ ສູບ ລຸ້ນນີ້ລາຄາຈະເປັນ 750,000 ເນາະ ຕົວນີ້ເນາະ ສາຍສູບຕົວຫົວໃຫຍ່ນີ້ນະ ອັນນີ້ ກົງເຕີນີ້ນະ ກົງເຕີ ນ້ຳຢານະ ນ້ຳຢາຂອງສູບ ແລ້ວອັນນີ້ຊຸດສ້ອມນະ ຊຸດສ້ອມຂອງສູບ ນີ້ນະ ຕໍ່ໄປຈະເປັນລຸ້ນຄອນໂດຂອງອິນໂດເນເຊຍເນາະ ຕົວນີ້ຈະເປັນລຸ້ນມາໃໝ່ເນາະ ລຸ້ນນີ້ລາວຈະຍາວ 28 ຊັງຕີເນາະ ນີ້ເນາະ ລາວ V14 ລຸ້ນນີ້ເນາະ ຈະເປັນຕົວສັ້ນກວ່າຕົວນີ້ໜ້ອຍໜຶ່ງເນາະ ເໝາະກັບອັນຄົນທີ່ມັກຕົວສັ້ນເນາະ ສັ້ນແລະເບົານະ ຄວາມເບົານະນີ້ເນາະ ຂອງອິນໂດນະ ກີບຈັບນີ້ຈະເປັນ ກີບມືຈັບນີ້ຈະເປັນຢາງເນາະ ຢາງ ເພື່ອຄວາມເບົາອີກເນາະ ເປັນຢາງສີດຳລ້ວນເລີຍນະ ງາມຫຼາຍ ຖັງຈະເປັນຖັງອາລູ ຖັງຕັດນະ ຖັງຕັດ 0.45 ນີ້ນະ ຄືປາຍນະ ນີ້ນະ ຍາວນະ ແລ້ວກໍບັນຈຸໄດ້ລົບຫຼາຍນະ ວ່າຈະເປັນວາວກະລິກແກັດສີດຳນະ ນີ້ ວາວປັບໃນ ນີ້ນະ ຕໍ່ໄປຈະເປັນຕົວລາວຍາວ 38 ຊັງຕີເນາະ ນີ້ເນາະ ຕົວນີ້ ຊຸດຍິງນີ້ຈະຍາວເນາະ ຍາວກວ່າລຸ້ນຄອນໂດລາວສັ້ນນີ້ນະ ສັ້ນສຸດແລ້ວຕົວນີ້ເນາະ ຕົວນີ້ຈະເປັນຕົວກາງເນາະ ຕົວເທິງຈະເປັນຕົວຍາວສຸດເນາະ ຕົວນີ້ລາຍລາວເປັນ 40 ຊັງຕີເລີຍນີ້ນະ ຂອງອິນໂດເນເຊຍເນາະ ຖັງຈະເປັນຖັງອາລູເນາະ 0.45 ນີ້ນະ ຖັງຍາວ ວາວກະລິກແກັດສີດຳ ວາວປັບໃນເນາະ ຕົວນີ້ສະອາດເຄັ່ງ ເຄັ່ງທາງນີ້ກໍໄດ້ນະ ເອົາເຄັ່ງເນາະ ແຕ່ວ່າລຸ້ນນີ້ສະອາດແຮງເນາະ ຄ່ອນຂ້າງແຮງຫຼາຍນີ້ນະ ຕົວນີ້ເກັບສຽງຍາວນະ ລຸ້ນນີ້ຈະໃສ່ເກັບສຽງຍາວນະ ລຸ້ນສັ້ນກັບລຸ້ນຍາວ ຊຸດນີ້ເອົາຕົວສັ້ນນະ ນີ້ເກັບສຽງນີ້ຍາວ ແນ່ໃສ່ໄປຕໍ່ກຽວໃສ່ກໍໄດ້ເນາະ ນີ້ຍາວຫຼາຍນະ ພໍດີຄືປາຍເນາະ ຕໍ່ໄປຈະເປັນຕົວຍາວສຸດເລີຍເນາະ ຕົວນີ້ຄອນໂດອິນໂດເນາະ ລາວຍາວ 50 ຊັງຕີນີ້ນະ ຖັງກໍ 0.45 ນະ ວາວກະລິກແກັດສີດຳເນາະ ເກັບສຽງໄດ້ຮອດນີ້ໄປເລີຍເນາະ ເອົາຄວາມຍາວເນາະ ຈະທຽບໃຫ້ເບິ່ງວ່າຍາວປະມານຈັກແມັດຈັກແມັດເນາະ ໃຫ້ລູກຄ້າເບິ່ງໃຫ້ຈຶ່ງຮູ້ເນາະ ຈຶ່ງຕັດສິນໃຈເອົານະ ແລ້ວເຄື່ອງບໍ່ໄດ້ມີຫຼາຍເນາະ ເຄື່ອງມີແຕ່ໜ້ອຍດຽວເລີຍເນາະ ໄດ້ສັ່ງມາໄດ້ແຕ່ສາມບອກນີ້ເນາະ ຊິມາແທກຕົວນີ້ ຕົວນີ້ເກັບສຽງເນາະ ລາວຮອດພີ້ເລີຍເນາະ ເຮັດໄປ ຖັງຄອນໂດນີ້ ຖັງນີ້ຫັນອອກຫັນເຂົ້າໄດ້ນະ ນີ້ນະ ເອົາຢ່າງຫັນອອກຫັນເຂົ້າໄດ້ເນາະ ເວລາເຂົ້າປ່າກໍຫັນອອກເລີຍເນາະ. 60 ເນາະ 60 ຊັງຕີເລີຍນີ້ນະ ຮອດພີ້ເລີຍເນາະ ນີ້ລາວຍາວ 50 ເນາະ ລວມຍາວປະກອບຄົບຊຸດນີ້ກໍຍາວ 60 ຕົວນີ້ນະ ຫັນທາງອອກເນາະ ຕົວນີ້ລຸ້ນສັ້ນສຸດເນາະ ລາວຈະຮອດລຸ້ນນີ້ເລີຍເນາະ ດຽວຊິເຮັດຄລິບໄວ້ໃຫ້ເດີເນາະ ເພາະວ່າບໍ່ຢາກໃຫ້ຄລິບຍາວຫຼາຍເນາະ ຕົວນີ້ຍາວ 36 ຊັງຕີເລີຍເນາະ 36 ລາວນີ້ລາວຍາວແຕ່ 28 28 27 ຊັງຕີເລີຍ ຕົວນີ້ຄວາມສັ້ນເນາະ ອັນນີ້ເນາະ ນີ້ກໍລຸ້ນລາວຍາວ 38 ຊັງຕີ ຕົວນີ້ ນີ້ຈະເປັນຕົວກາງເນາະ ອັນນີ້ເນາະ ທຽບເປັນລາວມາກໍ 45 ເນາະ 45 ຊັງຕີ.